ບາຍດີ, ນ້ອງເປັນຕົວແທນຂອງກຸ່ມສອງ, ມື້ນີ້ຈະມານຳສະເໜີກ່ຽວກັບບົດຮຽນວິຊາຈັນຍາບັນ ສຳລັບຫົວຂໍ້ແມ່ນການຈິດສຳນຶກຂອງປະເທດຣັດເຊຍ. ຈະເປັນແນວໃດນັ້ນ, ເຊີນໄປຮັບຊົມ ແລະ ຮັບຟັງໄດ້ເລີຍ. ປະເທດຣັດເຊຍ ຫຼື ເອີ້ນອີກຊື່ໜຶ່ງທີ່ເປັນທາງການວ່າ ສະຫະພາບຣັດເຊຍ ມີພື້ນທີ່ເຊື່ອມໂຍງລະຫວ່າງສອງທະວີບ ຄື ທະວີບອາຊີ ແລະ ທະວີບຢູໂຣບ, ມີພື້ນທີ່ທັງໝົດ 17 ລ້ານກິໂລແມັດ, ມີຊາຍແດນຕິດກັບປະເທດອາເຊໄບຈານ, ບຣາຊິລລຸຍ, ຕາເວັນອອກສຽງໃຕ້ຂອງປະເທດຈີນ, ພາກໃຕ້ຂອງປະເທດຈີນ, ແອັດໂທເນຍ, ຟີລິບປິນ, ຈໍເຈຍ, ຄາຊັກສະຖານ, ເກົາຫຼີເໜືອ, ໂປແລນ ແລະ ຢູເຄຣນ. ປະເທດຣັດເຊຍມີເມືອງຫຼວງທີ່ຊື່ວ່າມອງໂກ, ມີປະຊາກອນທັງໝົດ 144 ລ້ານກວ່າຄົນ, ການປົກຄອງແບບສາທາລະນະລັດເຄິ່ງປະທານາທິບໍດີ. ປະທານາທິບໍດີຄົນປັດຈຸບັນມີຊື່ວ່າ ວລາດີເມຍ ປູຕິນ ແລະ ນາຍົກລັດຖະມົນຕີມີຊື່ວ່າ ມິຮາອິລ ກໍບາໂຈບ. ພາສາທີ່ໃຊ້ແມ່ນພາສາຣັດເຊຍ ແລະ ສະກຸນເງິນທີ່ໃຊ້ແມ່ນສະກຸນເງິນຣັດເຊຍທີ່ມີຊື່ວ່າ ຣູເບິນຣັດເຊຍ. ສະພາບພູມອາກາດໃກ້ຄຽງກັບພູມອາກາດທີ່ຢູ່ປະເທດຢູໂຣບ. ປະຫວັດຄວາມເປັນມາຂອງປະເທດຣັດເຊຍ. ຣັດເຊຍເລີ່ມຕົ້ນເມື່ອຊາວສະລາບຕາເວັນຕົກໄດ້ມາສ້າງຕັ້ງອານາຈັກທີ່ມີຊື່ວ່າ ເຄີຍຟຸດ ແລະ ຮັບເອົາສາສະໜາຄຣິດມາຈາກອານາຈັກໄບເຊນ. ທ້າຍການເຂົ້າຮ່ວມສົງຄາມໂລກຄັ້ງທີໜຶ່ງ ເຮັດໃຫ້ປະເທດຣັດເຊຍພົບກັບບັນຫາໃນການພັດທະນາທາງດ້ານອຸດສາຫະກຳ, ຄວາມເປັນຢູ່ຂອງປະຊາຊົນທຸກຍາກລຳບາກ ແລະ ດ້ອຍໂອກາດ. ກຳລັງທະຫານ ແລະ ເສດຖະກິດຣັດເຊຍໄດ້ເຂົ້າໃນຂັ້ນວິກິດການຢ່າງຮ້າຍແຮງ. ໃນທີ່ສຸດຄອມມູນິດກໍໄດ້ປະຕິວັດຂຶ້ນໃນປີ ພ.ສ. 2460 ແລະ ນຳໄປສູ່ການສ້າງຕັ້ງສະຫະພາບໂຊວຽດ, ເປັນປະເທດທຳອິດຂອງໂລກທີ່ປົກຄອງດ້ວຍລະບອບຄອມມູນິດ, ພ້ອມທັງລັດສັງຄົມນິຍົມທີ່ມີລັດຖະທຳມະນູນແຫ່ງທຳອິດຂອງໂລກ. ບົດບາດຂອງຜູ້ນຳດ້ານຈິດວິນຍານທີ່ມີຜົນຕໍ່ກັບການປູກຝັງຈິດສຳນຶກ. ປະທານາທິບໍດີປູຕິນຂອງຣັດເຊຍເວລານີ້ກາຍເປັນຜູ້ນຳຂອງໂລກເສລີ ໃນການຕໍ່ສູ້ປາບປາມລັດທິກໍ່ການຮ້າຍລັດອິດສະລາມ. ທ່ານກຳລັງກາຍເປັນຜູ້ຊີ້ນຳທາງໃຫ້ແກ່ການໃຊ້ຄວາມພະຍາຍາມໃນເລື່ອງນີ້ຂອງຝຣັ່ງ ແລະ ເຢຍລະມັນ, ລວມທັງເປັນຜູ້ກຳນົດເງື່ອນໄຂຕ່າງໆ ໃນການໃຫ້ອາເມລິກາເຂົ້າມາກ່ຽວຂ້ອງພົວພັນກັບເລື່ອງນີ້. ທັງນີ້ໃນສະພາບທີ່ປະທານາທິບໍດີຂອງອາເມລິກາກາຍເປັນຜູ້ບໍ່ໄດ້ຍິນດີທີ່ຈະຮັບສົງຄາມ, ຂະນະທີ່ເອີຣົບກໍຂາດຄວາມສາມາດທາງການທະຫານ, ຣັດເຊຍຈຶ່ງສາມາດເຂົ້າມາຄວບຄຸມການຕໍ່ສູ້ປາບປາມກຸ່ມລັດອິດສະລາມ ໂດຍການສົ່ງກຳລັງທະຫານອອກມາເຮັດສົງຄາມນອກປະເທດພຽງແຕ່ໃຊ້ຍົນສູ້ຮົບ 30 ປາຍລຳ ແລະ ກອງທະຫານອີກປະມານ 5,000 ຄົນເທົ່ານັ້ນ. ຖ້າຫາກມິຄາອິນ ກອກບາໂຈບ ກັບຟື້ນຄືນຊີວິດຂຶ້ນມາອີກຄັ້ງ ແລະ ໃຊ້ດິນແດນເລແວນມາເປັນພື້ນເລື່ອງ The Master and Margarita ຂອງທ່ານແລ້ວ, ທ່ານກໍຄົງບໍ່ສາມາດປະດິດຄິດສ້າງສາດເຫດການທີ່ຂຸ່ນມົວເປັນຕາຢ້ານໄດ້ຫຼາຍເທົ່າສິ່ງທີ່ເຮົາພົບເຫັນຢູ່ໃນຊີຣີປັດຈຸບັນ. ໃນຂະນະທີ່ຝຣັ່ງຢືນຂຶ້ນມາຈາກເຫດການສັງຫານໝູ່ໃນນະຄອນຫຼວງປາຣີສເມື່ອອາທິດທີ່ຜ່ານມາ, ແດນນ້ຳໂຫມຢູ່ໃນສະພາບທີ່ແກ້ວບໍ່ມີກະດູກສັນຫຼັງ ແລະ ຂາດພະລັງງານດິບເຖື່ອນ ເພື່ອເຮັດການແກ້ແຄ້ນໃຫ້ຕົນເອງຈາກການກະທຳຂອງກຸ່ມລັດອິດສະລາມ ແລະ ຮູ້ເຖິງຄວາມຈຳເປັນທີ່ຈະຕ້ອງກໍ່ແຂນຂອງແດນໝີຂາວ. ເຖິງຢ່າງໃດກໍດີ, ໃນການຈັບມືເປັນພັນທະມິດກັບຣັດເຊຍເຊັ່ນນີ້, ມັນມີຄວາມໝາຍຫຼາກຫຼາຍກວ່າການເຂົ້າມີສ່ວນຮ່ວມມືໃນລັກສະນະສັນຍາເທົ່ານັ້ນ. ບົດບາດຂອງຜູ້ນຳທາງປັນຍາທີ່ມີຜົນຕໍ່ການປູກຝັງຈິດສຳນຶກດ້ານຈັນຍາບັນ. ຫຼັງຈາກຈົບການສຶກສາ, ທ່ານປູຕິນເຂົ້າສູ່ອົງກອນ KGB ຕຳຫຼວດລັບໂຊວຽດ ປະຈຳການຢູ່ທີ່ເຢຍລະມັນຕາເວັນອອກຢູ່ຫຼາຍປີ ແລະ ໄດ້ເຫັນຄວາມຖົດຖອຍຂອງອຳນາດສະຫະພາບໂຊວຽດຢ່າງຊັດເຈນ, ຈົນວິນາທີສຸດທ້າຍກໍໄດ້ລົ້ມສະຫຼາຍໄປໃນທີ່ສຸດ. ໃນພິທີກ່າວສາບານຕົນຮັບຕຳແໜ່ງປະທານາທິບໍດີຄັ້ງທຳອິດປີ 2000 ຂອງທ່ານປູຕິນ ໄດ້ກ່າວກ່ຽວກັບຄວາມຮູ້ສຶກຂອງທ່ານທີ່ສະທ້ອນຄວາມຕ້ອງການຂອງມະນຸດປະຊາຊົນຣັດເຊຍວ່າ, ເຮົາມີເປົ້າໝາຍຈຸດປະສົງຮ່ວມກັນ, ເຮົາຕ້ອງການໃຫ້ຣັດເຊຍຂອງເຮົາເປັນປະເທດທີ່ເຂັ້ມແຂງ, ມີຄວາມສີວິໄລວັດທະນະຖາວອນ, ຈະເລີນຮຸ່ງເຮືອງ, ເປັນປະເທດທີ່ພົນລະເມືອງພາກພູມໃຈ ແລະ ເປັນທີ່ນັບຖືໃນສາກົນ. ແລະວ່າເຮົາຢູ່ແຜ່ນດິນແມ່ດຽວ, ປະຊາຊົນດຽວ ແລະ ອະນາຄົດດຽວກັນ. ຄົນຣັດເຊຍສ່ວນໃຫຍ່ນັບຖືສາສະໜາຄຣິດນິກາຍອອກໂຕດັອກ 90%, ສ່ວນທີ່ເຫຼືອແມ່ນນັບຖືສາສະໜາອີລາມ 6%, ກາໂຕລິກ 1.8% ແລະ ສາສະໜາພຸດ 0.6%. ວັດທະນະທຳ ແລະ ຮີດຄອງປະເພນີ ການປະຕິບັດຂອງຣັດເຊຍມີຄວາມເປັນມາທີ່ດົນນານຫຼາຍ, ໂດຍວັດທະນະທຳມີຄວາມກ່ຽວຂ້ອງກັບປະຫວັດສາດຣັດເຊຍທີ່ມີມາແຕ່ອະດີດ. ວັດທະນະທຳຂອງຣັດເຊຍຖືກຖ່າຍທອດອອກມາຜ່ານສິລະປະຫຼາຍຂະແໜງເຊັ່ນ ບົດກະວີ, ບັນເລ, ໂອເປຣາ, ລະຄອນ, ສະຖາປັດຕະຍະກຳ, ລວມໄປເຖິງໜັງກາຕູນ. ວັດທະນະທຳຣັດເຊຍຖືກເຜີຍແຜ່ ແລະ ໄດ້ສ້າງອິດທິພົນໄປທົ່ວໂລກ. ນອກຈາກນີ້ຍັງລວມເຖິງການແຂງແຮງທາງດ້ານເຕັກໂນໂລຊີຂອງຣັດເຊຍນຳອີກ. ບົດບາດຂອງສະຖາບັນຄອບຄົວທີ່ມີຜົນຕໍ່ການປູກຝັງຈິດສຳນຶກດ້ານຈັນຍາບັນ. ປະເທດຣັດເຊຍໄດ້ຄົ້ນພົບການປ່ຽນແປງຂອງສະຖາບັນຄອບຄົວຢ່າງມີຈຸດປະສົງສຳຄັນ, ເຊິ່ງຣັດເຊຍມີການປ່ຽນແປງຜ່ານການປົກຄອງຮອບສາມໄລຍະເວລາຄື ຈັກກະພັດຣັດເຊຍ, ສະຫະພາບໂຊວຽດ ແລະ ສະຫະພັນຣັດເຊຍ. ດັ່ງນັ້ນ, ໃນແຕ່ລະປີ ໄລຍະເວລາກໍຈະມີຮູບແບບທາງສະຖາບັນຄອບຄົວຕາມວັດທະນະທຳ ແລະ ທຳນຽມຂອງໄລຍະນັ້ນ. ໂດຍໃນໄລຍະທຳອິດ, ຈັກກະພັດຣັດເຊຍເປັນຄອບຄົວໃຫຍ່ທີ່ມີສະມາຊິກຄອບຄົວຈາກຫຼາຍຮຸ່ນຢູ່ໃນເຮືອນຫຼັງດຽວກັນ ແລະ ມີຄວາມໃກ້ຊິດສະໜິດສະໜົມກັນ. ສ່ວນການແຕ່ງງານ, ການສ້າງຄອບຄົວເປັນຄ່ານິຍົມທີ່ສຳຄັນທາງສັງຄົມ, ແຕ່ຖ້າປຽບທຽບກັບປັດຈຸບັນນີ້, ສາມາດວິເຄາະໄດ້ວ່າມີການປ່ຽນແປງຂັ້ນຮຸນແຮງ, ບາງສິ່ງປ່ຽນກັນໃນຮູບແບບກົງກັນຂ້າມ, ເຊັ່ນ ທັດສະນະຄະຕິຂອງການມີລູກ. ບົດບາດຂອງສະຖາບັນການສຶກສາທີ່ມີຜົນຕໍ່ການປູກຝັງຈິດສຳນຶກດ້ານຈັນຍາບັນ. ຈຸດປະສົງໃນເມື່ອກ່ອນຂອງຣັດເຊຍແມ່ນເພື່ອກຽມຄວາມພ້ອມດ້ານການສຶກສາໃຫ້ຜູ້ທີ່ມາຮຽນໄດ້ກັບໄປເປັນປະຕິວັດໃນທະວີບອາຟຣິກາ, ອາເມລິກາລາຕິນ ແລະ ອາຊີ. ຄຸນສົມບັດຂອງການສຶກສາໃນຣັດເຊຍມີຄື ຄວາມສາມາດໃນການທີ່ຈະໄດ້ຮັບການສຶກສາໃນລະດັບສູງ, ບໍ່ມີການເລືອກປະຕິບັດໃນບໍລິເວນໃດໆ, ເພດ, ເຊື້ອຊາດ, ສີຜິວຕ່າງໆ. ມີເນື້ອໃນການສຶກສາຕ່າງໆທີ່ກ່ຽວຂ້ອງກັບວິຊາການດ້ານມະນຸດສາດ, ຄວາມສາມາດໃນການດຳເນີນງານການສຶກສາໃນລະດັບປະລິນຍາຕີ ແລະ ປະລິນຍາໂທ, ຄວາມສາມາດໃນການຮັບການສຶກສາໃນຫຼັກສູດບໍລິຫານທຸລະກິດໃນມົສກູ. ນັກສຶກສາຕ່າງປະເທດມີສິດທີ່ຈະເລືອກສະຖາບັນການສຶກສາທີ່ພວກເຂົາສາມາດຮຽນພາສາໃນປະເທດຣັດເຊຍ ເປັນພາສາຕ່າງປະເທດ ຕາມຄວາມສະດວກແຕ່ລະບຸກຄົນ ຫຼືວ່າເປັນກຸ່ມ, ເຊິ່ງໃຫ້ຮຽນໃນມະຫາວິທະຍາໄລຣັດເຊຍອີກຫຼາຍແຫ່ງ. ການປາກົດຕົວໃນມະຫາວິທະຍາໄລຂອງໂຄງການແລກປ່ຽນການສຶກສາຕ່າງໆໃນປະເທດ ໄດ້ຮັບຄວາມຮູ້ທາງພາສາ, ການແລກປ່ຽນປະສົບການຂອງນັກຮຽນໃນຕ່າງປະເທດ ແລະ ການຝຶກງານໃນປະເທດ. ຕໍ່ມາແມ່ນຈະເວົ້າກ່ຽວກັບບົດບາດຂອງລັດຖະບານທີ່ມີຜົນຕໍ່ການປູກຝັງຈິດສຳນຶກດ້ານຈັນຍາບັນ. ໃນການຖະແຫຼງນະໂຍບາຍປະຈຳປີຕໍ່ລັດຖະສະພາ, ປະທານາທິບໍດີ ວລາດີເມຍ ປູຕິນ ກ່າວວ່າທ່ານມີແນວຄິດປັບປຸງລັດຖະທຳມະນູນສະບັບປັດຈຸບັນ ເຊິ່ງໃຊ້ມາແຕ່ປີ 1993 ເພື່ອເພີ່ມຄວາມແຂງແຮງ ແລະ ບົດບາດຂອງລັດຖະສະພາ ດ້ວຍການກະຈາຍອຳນາດຈາກປະທານາທິບໍດີ ເຊິ່ງລວມເຖິງການຄັດເລືອກ ແລະ ອະນຸມັດບຸກຄົນມາຈາກດຳລົງຕຳແໜ່ງລະດັບສູງໃນລັດຖະບານ, ລວມເຖິງນາຍົກລັດຖະມົນຕີ, ເຊິ່ງຜູ້ນຳຣັດເຊຍສະເໜີອຳນາດ, ແຕ່ຍັງບໍ່ໄດ້ລົງເລິກລາຍລະອຽດ. ຫຼັງຈາກນັ້ນບໍ່ດົນ, ນາຍົກລັດຖະມົນຕີ ດະມິຕຣີ ເມດເວເດຟ ປະກາດລາອອກຈາກຕຳແໜ່ງພ້ອມຄະນະລັດຖະມົນຕີທັງໝົດ ເພື່ອສະເໜີແນວທາງການປະຕິຮູບລັດຖະທຳມະນູນຂອງທ່ານປູຕິນ ທີ່ຈະຕ້ອງຜ່ານການໂຕ້ວາທີ ແລະ ລົງມະຕິຈາກລັດຖະສະພາ ກ່ອນທີ່ ກ່ອນທີ່ປະຊາມະຕິໂດຍຊາວຣັດເຊຍຕໍ່ໄປ. ຕໍ່ມາທ່ານປູຕິນສະເໜີຊື່ທ່ານ ມິຄາອິນ ອິນຊູຣິນ ອາຍຸ 53 ປີ, ປັດຈຸບັນດຳລົງຕຳແໜ່ງສຳນັກງານອາກອນແຫ່ງຊາດ. ລັດຖະສະພາພິຈາລະນາໃນການວ່າຈະຍົກຕຳແໜ່ງໃຫ້ເປັນລັດຖະມົນຕີຄົນໃໝ່. ບົດບາດຂອງສື່ມວນຊົນທີ່ມີຜົນຕໍ່ການປູກຈິດສຳນຶກດ້ານຈັນຍາບັນ. ຣັດເຊຍກຳລັງສູນເສຍອົງກອນຂ່າວທີ່ຂ້ອນຂ້າງເຮັດໜ້າທີ່ຂອງຕົນຕາມແຜນ, ປາສະຈາກອະຄະຕິໄປອີກແຫ່ງໜຶ່ງ, ຈາກຈຳນວນຊຶ່ງມີຢູ່ໜ້ອຍຢູ່ແລ້ວ, ເມື່ອວັງແກມແລນໄດ້ເຂົ້າມາຄວບຄຸມສື່ມວນຊົນຂອງປະເທດຢ່າງແໜ້ນໜາຂຶ້ນເລື້ອຍໆ ແລະ ໃນຂະນະທີ່ສຳນັກຂ່າວ AIR Novosti ແຫ່ງນີ້ຖືກປິດຕົວລົງ ດ້ວຍການແທນທີ່ຂອງສຳນັກຂ່າວລະດັບໂລກແຫ່ງໃໝ່ ຣັດເຊຍເຊເວີເນຍ ຊຶ່ງຈະຖືກສ້າງຕັ້ງຂຶ້ນມາແທນທີ່ນັ້ນ, ປາກົດວ່າເປັນຜູ້ທີ່ມີປະຫວັດຄວາມເປັນມາໃນທາງທີ່ມີຄວາມຍົກຍ້ອງສັນລະເສີນນະໂຍບາຍແນວທາງຂອງໂຊວຽດ, ລວມທັງເປັນຄົນທີ່ອອກມາຮຽກຮ້ອງໃຫ້ນຳເອົາໝາກຫົວໃຈຮັກຮ່ວມເພດອອກມາເຜົາຖິ້ມ. ເມື່ອຄົນເຫຼົ່ານີ້ຕາຍໄປ, ຊຶ່ງວ່າບໍລິຫານໂດຍບຸກຄົນ ຊຶ່ງວ່າເປັນຜູ້ທີ່ຊຸກຍູ້ລັດຖະບານຢ່າງເອົາຈິງເອົາຈັງຄົນໜຶ່ງໃນວົງການຂ່າວ. ບົດບາດການມີສ່ວນຮ່ວມຂອງຊຸມຊົນທີ່ມີຜົນຕໍ່ການປູກຈິດສຳນຶກດ້ານຈັນຍາບັນ. ການປ່ຽນແປງທີ່ສຳຄັນທີ່ສຸດສາມາດເຮັດໄດ້ຈາກພຶດຕິກຳຂອງປະຊາຊົນເມືອງເຢເຟມອບ ກາລາກິນ ໄດ້ຊ່ວຍກໍ່ຕັ້ງສະມາຄົມແມ່ຍິງສຳລັບພະນັກງານເພດຍິງ ເພື່ອໃຫ້ພວກເຂົາໄດ້ມີສະຖານທີ່ສຳລັບຜ່ອນຄາຍ, ໂອ້ລົມ ແລະ ຈັດງານໂຄງການທາງດ້ານສັງຄົມ. ຈາກນັ້ນບໍລິສັດເອກະຊົນກໍໄດ້ມອບທຶນ ແລະ ເຄື່ອງມືສຳລັບການຕົກແຕ່ງໂຮງໝໍໃໝ່, ມອບທຶນການສຶກສາສຳລັບນັກຮຽນ, ປັບປຸງຂໍ້ເສຍໃນເຂດຊຸມຊົນ ແລະ ໃຫ້ການສະໜັບສະໜູນສິ່ງທີ່ຈຳເປັນຢ່າງຍິ່ງສຳລັບພະແນກປະສູດຂອງໂຮງໝໍເມືອງກາລາກິນ ໄດ້ຊ່ວຍປັບປຸງຊຸມຊົນຂຶ້ນມາໃໝ່ ແລ້ວປ່ຽນແປງເມືອງໃຫ້ກາຍເປັນສະຖານທີ່ໜ້າຢູ່ອາໄສ ແລະ ເຮັດວຽກໄດ້ຢ່າງໜ້າພາກພູມໃຈ. ປະຫວັດສາດ, ປະສົບການ ແລະ ບົດຮຽນທີ່ມີຜົນຕໍ່ການປູກຝັງຈິດສຳນຶກດ້ານຈັນຍາບັນ. ດ້ານປະຫວັດສາດ, ເຜົ່າສະລາບຕາເວັນອອກເປັນຊົນຊາດທຳອິດທີ່ເຂົ້າມາຕັ້ງຖິ່ນຖານໃນຣັດເຊຍ ໃນບໍລິເວນແມ່ນ້ຳນີເປີ ແລະ ແມ່ນ້ຳວອສກາທາງພາກໃຕ້ຂອງປະເທດ. ສ່ວນທາງພາກເໜືອແມ່ນຊົນຊາດສະແກນດິເນເວຍ ແລະ ໄວກິງ ທີ່ຮູ້ຈັກກັນໃນນາມວາເລັນເຈຍ ໄດ້ຕັ້ງຖິ່ນຖານໃນບໍລິເວນແມ່ນ້ຳເນວາ ແລະ ທະເລລາໂດກາ, ເຮັດການຕິດຕໍ່ຄ້າຂາຍກັບຊາວສະລາບ. ແຕ່ແລ້ວໃນປີ ຄ.ສ. 880 ກະສັດວາເລັນເຈຍທີ່ມີຊື່ວ່າລູລິສ ເຂົ້າມາຍຶດຄອງກີແອຟຂອງຊາວສະລາບ ແລະ ຕັ້ງກີແອຟເປັນເມືອງຫຼວງ, ໂດຍໂຮມດິນແດນທາງພາກເໜືອ ແລະ ພາກໃຕ້ເຂົ້າກັນ ແລ້ວໃສ່ຊື່ວ່າກີແອຟລຸສ ແລະ ສະຖາປະນາລາຊະວົງລູລິສຂຶ້ນຄອງ. ປະສົບການ, ຣັດເຊຍມີປະຫວັດສາດການເປັນປະຊາທິປະໄຕສັ້ນຫຼາຍ ຈາກລະບອບສັກດີນາດົນເປັນພັນປີ, ຜ່ານໄລຍະປະຊາທິປະໄຕທີ່ວຸ່ນວາຍບໍ່ເທົ່າໃດເດືອນ ກໍກ້າວເຂົ້າສູ່ລະບອບສັງຄົມນິຍົມດົນເກືອບ 70 ປີ ແລະ ກ້າວເຂົ້າສູ່ລະບອບປະຊາທິປະໄຕໃນປີ 1991 ນັ້ນເອງ. ຜູ້ນຳຣັດເຊຍມີເວລາສັ້ນພຽງແຕ່ 20 ປີ ເພື່ອສ້າງລະບອບປະຊາທິປະໄຕທີ່ມີລັກສະນະສະເພາະຂອງຕົນຂຶ້ນ, ໂດຍສະເພາະໃນສະໄໝຂອງທ່ານປູຕິນ ທີ່ໄດ້ໃຊ້ແຜນນະໂຍບາຍເປັນອິດສະຫຼະຈາກຕາເວັນຕົກ ແລະ ຄວບຄຸມການເຄື່ອນໄຫວຂອງເສດຖີໃໝ່ຄົນຣັດເຊຍ ຈົນເຖິງຂັ້ນຍຶດຊັບສິນ ແລະ ກິດຈະການຂອງບາງທຸລະກິດ. ຫົນທາງປະຊາທິປະໄຕໃນຣັດເຊຍມີການພັດທະນາເປັນຂັ້ນດ້ວຍກັນຄື ປະຊາທິປະໄຕແບບມີການຈັດການ, ປະຊາທິປະໄຕຄະນະກຳມະການສູງສຸດ ແລະ ປະຊາທິປະໄຕຄະນະກຳມະການສູງສຸດແບບມີການເຄື່ອນໄຫວ. ບົດຮຽນທີ່ໄດ້ຈາກປະເທດຣັດເຊຍ ຄື ປະເທດຣັດເຊຍເປັນປະເທດທີ່ມີພູມສາດກວ້າງໃຫຍ່ມະຫາສານທີ່ສຸດໃນໂລກ, ແຕ່ມີປະຊາກອນໜ້ອຍເມື່ອທຽບໃສ່ກັບອັດຕາສ່ວນຂອງເນື້ອທີ່, ເປັນປະເທດທີ່ມີຊັບພະຍາກອນທຳມະຊາດອຸດົມສົມບູນຫຼາຍ, ມີກາດທຳມະຊາດຫຼາຍທີ່ສຸດ, ມີຊັບພະຍາກອນທີ່ເປັນໂລຫະມີຄ່າຫຼາຍ, ມີນ້ຳມັນທີ່ເປັນອັນດັບຕົ້ນໆຂອງໂລກ. ນອກຈາກນັ້ນຍັງມີຊັບພະຍາກອນອື່ນໆ ບໍ່ວ່າຈະເປັນເພັດພອຍ, ຢູເຣນຽມ ແລະ ປ່າໄມ້ທີ່ອຸດົມສົມບູນຫຼາຍທີ່ສຸດ. ເມື່ອປະເທດຍົກເລີກລະບົບເສດຖະກິດແບບສັງຄົມນິຍົມ ຫັນມາໃຊ້ເສດຖະກິດແບບທຶນນິຍົມ ເຮັດໃຫ້ເກີດວິກິດການທາງດ້ານເສດຖະກິດຫຼາຍດ້ານ. ໃນເບື້ອງຕົ້ນ ເສດຖະກິດຣັດເຊຍຈະອາໄສການລົງທຶນຈາກຕ່າງຊາດຫຼາຍ ຈົນເຮັດໃຫ້ຣັດເຊຍເສຍປຽບ. ສະພາບທາງພູມສາດທີ່ມີຜົນຕໍ່ການປູກຝັງຈິດສຳນຶກດ້ານຈັນຍາບັນ. ພື້ນທີ່ສ່ວນໃຫຍ່ຂອງຣັດເຊຍເປັນພື້ນທີ່ທົ່ງພຽງກວ້າງ, ທາງພາກໃຕ້ສ່ວນໃຫຍ່ເປັນພູພຽງສູງສະຫຼັບກັນໄປມາ, ມີປ່າໄມ້ຫຼາກຫຼາຍທາງພາກເໜືອ ແລະ ມີພື້ນທີ່ແບບທຸນດາ ເປັນເຂດທີ່ມີລະດູໜາວຂ້ອນຂ້າງຍາວຕາມຝັ່ງທະເລທາງເໜືອ. ພູຜາຈະຢູ່ຕາມຊາຍແດນທາງໃຕ້ ເຊັ່ນວ່າສາຍພູກັບກັສ ເຊິ່ງມີຍອດພູເອັບລຸສ ທີ່ມີຄວາມສູງ 5,642 ແມັດ ແລະ ເປັນຈຸດສູງສຸດຂອງຣັດເຊຍ ແລະ ເອີຣົບ ຫຼື ສາຍພູອັນໄຕ ແລະ ທາງຕາເວັນອອກ ເຊັ່ນວ່າ ສາຍພູເວີໂຣຢັນ ຫຼື ພູເຂົາໃນແຫຼມຄົມຊັດກາ, ສາຍພູອູຣັນທາງຕາເວັນຕົກ ລຽງສະຫຼັບກັນແຕ່ເໜືອເຖິງໃຕ້ ແລະ ເປັນຊາຍແດນທາງທຳມະຊາດຂອງທະວີບອາຊີ ແລະ ທະວີບເອີຣົບ.